ສະບາຍດີທຸກຄົນເນາະ, ມື້ນີ້ມາພົບກັບຊຽນໂປອີກແລ້ວ. ບາດນີ້ເຮົາມາເບິ່ງຕໍ່ຈາກບົດທີ 1 ຄືເກົ່າເນາະ, ແຕ່ເປັນເລກໂຈດຂໍ້ທີ 2. ຂໍ້ທີ 2 ເພິ່ນໃຫ້ເຂົ້າໜົມເນາະ ຖົງໜຶ່ງມີຢູ່ 96 ກ້ອນ. ມັນມີຄຳຖາມຢູ່ສອງຢ່າງ ຄື ກ ໄກ່ ຖ້າກິນໄປແລ້ວເນາະ 5 ສ່ວນ 12 ຖາມວ່າເຂົ້າໜົມຍັງເຫຼືອຈັກກ້ອນ? ຂ ໄຂ່ ຖ້າວ່າກິນໄປແລ້ວ 3 ສ່ວນ 8 ຖາມວ່າເຂົ້າໜົມມັນຍັງເຫຼືອຈັກກ້ອນ? ກ່ອນອື່ນຕ້ອງຂຽນສົມມຸດ ແລະ ກະສະຫຼຸບໄວ້ກ່ອນເນາະ. ຢ່າລືມໂຕນີ້ ຂໍ້ນີ້ຈະໃຊ້ຕົວຫຍໍ້ເນາະ. ສົມມຸດເຮົາກໍຂຽນ ສ ທັບ ມ ແລ້ວກໍສະຫຼຸບວ່າ ສ ທັບ ລ ຫ້ອຍ ລ ເນາະ. ໂອເຄ ສົມມຸດກໍຄືຄຳຖາມທີ່ເພິ່ນບອກມາ ເຊິ່ງກໍຊິກອບຄືເກົ່າ ສ່ວນພວກເຮົາຕ້ອງຂຽນເດີເນາະ ໂຕນີ້ ຮຽບຮ້ອຍ. ແລ້ວກະສິ່ງທີ່ເຂົາເຈົ້າຖາມມີຢູ່ສອງຢ່າງ ເຮົາກະເອົາສິ່ງທີ່ເຂົາເຈົ້າຖາມເນາະ ມາໃສ່ໃນຂໍ້ສະຫຼຸບແບບນີ້. ບາດນີ້ຈະແກ້ຢູ່ເບື້ອງຂວາມືເນາະ. ໂອເຄ ດຽວມັນພື້ນທີ່ນ້ອຍໂພດ ດຽວຊິຂໍຫຍໍ້ລົງກ່ອນ. ໂອເຄເນາະ ຈາກນັ້ນເຮົາມາເບິ່ງ ກ ໄກ່ກ່ອນ. ກ ໄກ່ ຖ້າກິນໄປແລ້ວ 5 ສ່ວນ 12 ຍັງເຫຼືອເທົ່າໃດ? ເຮົາກໍເຮັດຄ້າຍໆກັບຂໍ້ທີ 1 ເນາະ ຖາມວ່າເຂົາເຈົ້າຖາມສອງຢ່າງ ເຮົາກໍຊອກໂຕທີ່ເຮົາກິນໄປກ່ອນ. ກ ໄກ່ ຊອກເຂົ້າໜົມເນາະ ທີ່ກິນໄປແລ້ວ ນີ້ ເຮົາກໍເອົາ 96 ກ້ອນນີ້ ມາຄູນກັບ 5 ສ່ວນໃຫ້ 12 ແບບນີ້ເນາະ ອອກເທົ່າໃດ? ຄືເກົ່າ ເຮົາສາມາດເອົາ 96 ຄູນ 5 ກ່ອນກໍໄດ້ ຫຼືຊິເອົາ 96 ຫານ 12 ແຕ່ເຊີຈະໃຊ້ວິທີ 96 ຫານ 12 ເພາະວ່າມັນຈະໄດ້ລາຍເລັກນ້ອຍກວ່າເນາະ. ເອົາ 96 ຫານໃຫ້ 12 ກ່ອນ ແລ້ວຈຶ່ງຄູນກັບ 5 ແບບນີ້. 96 ຫານ 12 ໄດ້ເທົ່າໃດ? ຕັ້ງມາແບບນີ້ເນາະ ຫານໃຫ້ 12 ເຮົາລະເອົາ 1 ກ່ອນ 1 ຄູນ 12 ອອກ 12 2 ອອກ 24 ເນາະ 3 ອອກ 36 4 ອອກເທົ່າໃດ? 48 5 ອອກ 60 7 ລອງ 7 ເບິ່ງ 8 9 ໄປເນາະ ລຽງເທື່ອລະເລັກໄປເລີຍ 7 2 14 7 1 7 ເປັນ 84. ສົມມຸດຖ້າເອົາ 8 ເດ ໄດ້ບໍ່? ລອງເບິ່ງເນາະ ເອົາ 8 8 2 16 8 1 8 ຖືອີກ 1 ເປັນ 96 ພໍດີ. ລົບກັນກໍອອກ 0 0 ສະແດງວ່າໄດ້ຢູ່ 8 ກໍໄປຕອບເລີຍ ເປັນຄຳຕອບເຮົາອອກ 8 ເນາະ ຄູນກັບ 5 ກໍຊິເທົ່າກັບ 40 ເນາະ ກ້ອນ. ໂອເຄ ບາດນີ້ເຮົາກໍໄປຊອກຂະໜົມທີ່ຍັງເຫຼືອ ແຮັດແທັກມາ ຊອກເຂົ້າໜົມທີ່ຍັງເຫຼືອ ເຮົາກໍຕ້ອງເອົາ 96 ກ້ອນເນາະ ລົບໃຫ້ 40 ກ້ອນ ອອກເທົ່າໃດ? 96 ລົບ 40 6 ລົບ 0 ເຫຼືອຢູ່ 6 ຄືເກົ່າ 9 ລົບ 4 ເຫຼືອຢູ່ 56 ກ້ອນ ແບບນີ້ເນາະ ນີ້ເລີຍ. ໂອເຄເນາະ ສ່ວນຂໍ້ ຂ ໄຂ່ ເຮົາກໍເຮັດຄືກັນເລີຍ. ມາເບິ່ງ ຂ ໄຂ່ ຂ ໄຂ່ ເຮົາກໍຊອກຂະໜົມທີ່ກິນໄປແລ້ວ ຂະໜົມທີ່ກິນໄປແລ້ວເນາະ. ໂອເຄ ເຮົາກໍເອົາ 96 ກ້ອນຄືເກົ່າເນາະ ຖົງດຽວກັນເດີ ແຕ່ວ່າຖາມຄົນລະເທື່ອ ເອົາໄປຄູນກັບ 3 ສ່ວນ 8 ເນາະ. ແຕ່ບາດນີ້ເນາະ ເຮົາຈະໃຊ້ວິທີແບບຄູນກັບເລກ 3 ລອງເບິ່ງເນາະ. ເຮົາຊິຫານ 8 ກໍໄດ້ເດີ ຄືກັນເນາະ ແຕ່ວ່າຊິຢາກລອງໃຊ້ຫຼາຍໆວິທີເນາະ ໃຫ້ພວກຫຼານຈື່. ຖ້າສົມມຸດເຮົາບໍ່ຢາກຫານ 8 ເຮົາກໍ 96 ຄູນ 3 ກ່ອນ ແລ້ວຈຶ່ງຫານໃຫ້ 8 ແບບນີ້ເນາະ. ໂອເຄ ເຮົາໄປຄູນເລີຍ. ດຽວຂໍເລື່ອນລົງໜ້ອຍໜຶ່ງກ່ອນ. ເຮົາເອົາ 96 ຄູນ 3 ເນາະ ມັນຈະອອກເທົ່າໃດ? ເຮົາກໍຂຽນມາ 96 ຄູນກັບ 3 3 68 ຂຽນ 8 ທີໜຶ່ງ 3 9 27 ໃສ່ 1 ເປັນ 28 ເປັນ 288 ຂຽນໄປໂລດ 288 ສ່ວນໃຫ້ ດຽວລົບໂຕທີ່ເຮົາຂຽນໄດ້ອອກກ່ອນ. ໂອເຄ ແລ້ວເຮົາກໍມາຫານໃຫ້ 8 ເຮົາກໍຫານໄປເລີຍເນາະ ກໍເປັນຕາມຫານມາ 288 ຫານໃຫ້ 8 ເນາະ. ເຮົາລອງເອົາ 2 ໄດ້ບໍ່? ບໍ່ໄດ້ 2 ເທົ່າກັບ 8 ເອົາ 28 ແລ້ວບາງສູດບາງ 8 8 1 8 8 2 16 8 3 24 8 4 32 ເນາະ ກາຍເຮົາໄດ້ຢູ່ 3 3 8 24 ເຮົາຂຽນແບບນີ້ເນາະ ລົບກັນຍັງເຫຼືອຢູ່ 8 ລົບ 4 ເຫຼືອຢູ່ 4 2 ລົບ 2 0 ຊັກເອົາ 8 ລົງມາ ເຮົາກໍໄປທ່ອງເບິ່ງ 8 ຄືເກົ່າ ເມື່ອກີ້ເຮົາທ່ອງຮອດ 8 3 ເນາະ 8 4 32 8 5 40 8 6 48 ເດ້ ເຮົາໄດ້ 8 6 ເນາະ ກໍເປັນ 48 ແລ້ວກໍມາລົບກັນ ເສດ 0 0 ສະແດງວ່າຄຳຕອບກໍຄື 36 ຂຽນໄປເລີຍ 36 ກ້ອນເນາະ. ໂອເຄ ດຽວລົບໂຕນີ້ອອກກ່ອນ ໂຕຄິດໄລ່. ຫຼັງຈາກທີ່ເຮົາໄດ້ເນາະ ຈຳນວນຂະໜົມທີ່ລາວກິນໄປແລ້ວ ເຮົາກໍກັບມາເບິ່ງຄຳຖາມ ເຂົາຈະຖາມຫາຂະໜົມທີ່ຍັງເຫຼືອ ເຮົາກໍຕ້ອງເອົາ 96 ມາລົບໃຫ້ 36 ກ້ອນຄືເກົ່າແມ່ນບໍ່? ຈະຂີດຕອບອັນນີ້ກ່ອນ. ບາດນີ້ເຮົາໄປຊອກແຮັດແທັກເນາະ ຊອກເຂົ້າໜົມທີ່ຍັງເຫຼືອ. ໂອເຄ ເຮົາກໍເອົາ 96 ລົບໃຫ້ 36 ເນາະ ຄືເກົ່າ. 6 ລົບ 6 ເປັນ 0 9 ລົບ 3 ເຫຼືອຢູ່ 60 ສະແດງວ່າເຫຼືອຢູ່ 60 ກ້ອນເນາະ. ແລ້ວກໍຢ່າລືມເນາະ ເວລາຊິຕອບຕ້ອງໄປຂຽນສົມມຸດສະຫຼຸບເດີເນາະ. ສະຫຼຸບ ຄຳສະຫຼຸບກໍຄືຂຽນຄຳຕອບຂອງມັນ. ຕອບແມ່ນຫຍັງເນາະ? ເຂົາເຈົ້າຖາມ ກ ໄກ່ ກ ໄກ່ເຮົາອອກເທົ່າໃດ? ກັບໄປເບິ່ງກ່ອນ 56 ກ້ອນ ແລ້ວກະ ຂ ໄຂ່ 60 ກ້ອນ. ນີ້ເຮົາໄດ້ແລ້ວເນາະ. ທຸກຄົນຕ້ອງຂຽນໜັງສືງາມໆເດີ ຂອງເຊວຂຽນຢູ່ໃນແຜ່ນຂຽນເນາະ ມັນບໍ່ມີລາຍ ກໍເລີຍວ່າຂຽນລາຍແດ່ເນາະ. ໂອເຄ ກໍມີສ່ຳນີ້ເນາະ ສຳລັບໂຈດທາງຕໍ່ຂໍ້ນີ້ເນາະ. ຖ້າໂຕໃດບໍ່ເຂົ້າໃຈກໍແຊັດມາຖາມເຊວໄດ້.